ເອົາ ພີ່ນ້ອງເອີຍ ໂອເຄ ເອົານີ້ໄປ ນີ້ກະເປັນພາເຂົ້າພາປາ ພີ່ນ້ອງເອີຍ ນີ້ແປງໄວ້ ດຽວເອົານ້ຳເອົາຫຍັງໄປຖວາຍພະກ່ອນ ພີ່ນ້ອງເອີຍ. ພາເຂົ້າ ພີ່ນ້ອງ ພາບູຊາ ອັນນີ້ກໍພາໜຶ່ງອີກ ພີ່ນ້ອງ ນີ້ ນີ້ຈັກພາ ນີ້ອີກຫຼາຍພາ ພີ່ນ້ອງເອີຍ ນີ້ ຊິເອົາພາໃດດີບາດນີ້. ອັນນີ້ກະມີຄອບຄົວແມ່ແກ້ວ ຜາທິລາດ ພ້ອມເອື້ອຍພ້ອມນ້ອງ ພ້ອມລູກພ້ອມຫຼານ ທີ່ຢູ່ໃກ້ຢູ່ໄກ ກະໄດ້ສ້າງຕົ້ນກາລະພຶກນີ້ຫົກຕົ້ນ ພາເຂົ້າທິບນີ້ສີ່ພາ ມົກສັກອະນິດຈານີ້ຫົກມົກ ທີ່ໄດ້ອ່ານຊື່ສຽງລຽງນາມໄປນີ້ ເພື່ອອຸທິດໄປເຖິງດວງວິນຍານ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ອັດຖິ ກັນລະຍັງ ມະເທຍັງ ປະລິໂຍຊະນະກັນຍານັງ ສັດທັງ ສັບພະຍາສະນັງ ເຈວະລິປຸນນັງ ປະລິສຸດທັງ ພົມມະຈາລິຍັງ ປະກາເສທະ ໂລກັສສະ ລະຂະນັງ ກະໂລມະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ. ສະບາຍດີປີໃໝ່ພໍ່ໆແມ່ໆທາງເມືອງນອກເມືອງນາພີ່ນ້ອງເອີຍ ສະບາຍດີປີໃໝ່ທົ່ວໂລກພີ່ນ້ອງເອີຍ ແລ້ວກະເອັຟຊີເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ. ກະມື້ນີ້ກະເປັນມື້ສັນວັນດີອີກມື້ໜຶ່ງພີ່ນ້ອງເອີຍ ທາງບ່າວຫຼ້າກະໄດ້ຮັບມອບໝາຍຈາກຜູ້ໃຫຍ່ໃຈດີ ກະຄືທາງແມ່ແກ້ວເນາະ ກະຈະໄດ້ເຮັດບຸນເຮັດທານໃຫ້ທາງຄອບຄົວເພິ່ນພີ່ນ້ອງເອີຍ. ກະຖືວ່າຂອບບຸນຂອບຄຸນແມ່ແກ້ວເນາະ ທີ່ໄວ້ໃຈໃຫ້ບ່າວຫຼ້າເປັນສະພານບຸນໃຫ້ເນາະ ໃຫ້ບ່າວຫຼ້າໄປສັງຄະທານໃຫ້ແດ່ເພິ່ນວ່າເນາະ. ບ່າວຫຼ້າກະຮັບເປັນທຸລະໃຫ້ເພິ່ນພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນເພິ່ນທີ່ໄວ້ໃຈເນາະ. ກະມື້ນີ້ກະຊິເລີ່ມຕົ້ນກັນ ໄປຫາຊື້ເຂົ້າຂອງພີ່ນ້ອງເອີຍເນາະ ຫາຊື້ເຂົ້າຂອງເຄື່ອງໃຊ້ ແລ້ວກະໃນການເຮັດອັນບຸນພີ່ນ້ອງເອີຍ ເຄື່ອງຖວາຍສັງຄະທານ ບໍ່ວ່າຈະເປັນອັນທັງອັນເຂົ້າຕົ້ມເຂົ້າໜົມເນາະ ນ້ຳວົງນ້ຳຫວານເນາະ ເຂົ້າປຸ້ນເຂົ້າປານເນາະ ມີຫຼາຍຢ່າງພີ່ນ້ອງເອີຍເນາະ ເປັນທັງກັບເຂົ້າ ເປັນປູເປັນປາພີ່ນ້ອງ ອາຫານຄາວ ເຄື່ອງຫວານ ຂອງດອງພີ່ນ້ອງເອີຍ. ເອົາ ໂອເຄເນາະ ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວຫຼ້າກະຊິໄດ້ພາທຸກຄົນໄປຫາຊື້ເຂົ້າຂອງ ແລະ ໄປເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ໂອເຄ ໄປເບິ່ງກັນເລີຍ. ເອົາ ໂອເຄເນາະທຸກຄົນ ບ່າວຫຼ້າກະຈະເດີນທາງມາຮອດຕະຫຼາດແລ້ວເນາະ ຈະໄດ້ຊື້ເຄື່ອງສັງຄະທານໃຫ້ທາງແມ່ແກ້ວຈາກຢູເອັສເອພີ່ນ້ອງເອີຍ ທີ່ເພິ່ນຝາກຜ່ານບ່າວຫຼ້າມາເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ກະຖືວ່າມື້ນີ້ເຮົາກະຈະໄປໄດ້ຊື້ເຄື່ອງສັງຄະທານຄືເກົ່າພີ່ນ້ອງເອີຍ. ນີ້ແມ່ ໂຕນີ້ເດ້ຊະ 130,000 ເດີ ໂຕໃຫຍ່. ຮະ 130,000 100,000 ໂຕນ້ອຍ 100,000 ໂຕໃຫຍ່ 130,000. ເອົາໂຕໃຫຍ່ກະໄດ້ ໂຕໃຫຍ່. ອັນເຈົ້າຂຽນບິນໃຫ້ແດ່ເດີ ລາຍລະອຽດທຸກຢ່າງ ເພາະວ່າຂ້ອຍຊິຊື້ຫຼາຍຢູ່. ບໍ່ໄດ້ ອັນນັ້ນຫັ້ນລະ 120,000 ເອົາ 110,000 ໄດ້ຢູ່. 100,000 ກະບໍ່ໄດ້ນະ ເຮົາຊິເອົາສາມສີ່ໂຕ. ເອົາ ໄດ້ຄູ່ລະ 5,000 ກີບ. ເຈົ້າ ອັນ ຂຽນບິນໃຫ້ເດີແມ່ ຂຽນບິນໃຫ້ໜູ. ຫ້າຄູ່ບໍ່? ສີ່ຄູ່. ພີ່ນ້ອງເອີຍ ສັງຄະທານພາເຂົ້າ ອັນນີ້ຊຸດເທົ່າໃດນະ? 120,000 ຫຼຸດໃຫ້ 110,000 ຂຶ້ນໃຫ້ 100,000. 100,000 ໂຕນີ້ 130,000. ໂຕນັ້ນ 130,000. ຂຽນທຸກຢ່າງ ຂຽນບິນມາໃຫ້ແດ່ເດີ. ອັນດຽວນີ້ລະ ຊິເອົາເງິນເບິ່ງ. ທາງເພິ່ນໄປເລີຍ. ຕົ້ນນະ ບໍ່ ອັນນີ້ເດ້ ຄືອັນນີ້ນະ ແສນໜຶ່ງ. ເອີ ເອົາໂຕນີ້ແຫຼະງາມເລີຍ. ອັນນີ້ມັນ 50. 50 ນີ້ 50 ພັນ ອັນນີ້ມັນແສນໜຶ່ງ ຂາຍ 180,000. ເອົາຕົ້ນນີ້ແຫຼະ ເລືອກເອົາເນາະ. ມີສີ່ຕົ້ນ ມາພີ້ ເອົາຕົວໃດ ນີ້ບໍ່? ເອົາຈັກອັນ? ສີ່ອັນ ສີ່ອັນ. ມົກສາກອັນດຽວກໍໄດ້. ເອີ ມົກສາກອັນດຽວກໍໄດ້. ມື້ນີ້ກໍມາກັບແມ່ພີ່ນ້ອງເອີຍ ແມ່ວາລາ ກໍຈະມາເຮັດບຸນໃຫ້ທັງແມ່ແກ້ວ USA ພີ່ນ້ອງເອີຍ. ເຂົ້າຂອງກະຊິລວມຈຳນວນເງິນກະຊິຈົດລາຍລະອຽດໃຫ້ເພິ່ນເບິ່ງຢູ່ພີ່ນ້ອງເອີຍເນາະ. ອັນນີ້ຄືຊຸດລະແສນເນາະ. ເອີ ສີ່ຊຸດ ສີ່ຊຸດ. ຕົ້ນນີ້ງາມໆ ພີ່ນ້ອງເອີຍ ຕົ້ນຊຸດລະແສນ. ນີ້ເດີແມ່ແກ້ວ ຊຸດລະແສນພີ່ນ້ອງ. ນີ້ ເອົາສີ່ຕົ້ນກໍ 400,000. ອັນນີ້ກະ ສີ່ຄູ່ ຫ້າເທິງອັນສັກ. ເອີ ສີ່ຄູ່ ມີຄົບເບິດທຸກຢ່າງເນາະ. ເຄື່ອງໃຊ້ຂອງສອຍເຕັມຢູ່ນີ້ເນາະ. ວ່າຈະເປັນສະບູ ຖ້ວຍ ບ່ວງ ຫຼືຫຍັງ ກໍມີຄົບເບິດເລີຍ. ມີຈ້ອງ ມີເກີບບໍ່? ມີເນາະ ມີຈ້ອງ ມີເກີບ ມີຫຍັງ. ເກີບມີບໍ່ຢູ່ນີ້ນີ້? ເອົາແມ່ ບໍ່ ມີແຕ່ຈ້ອງ. ເອີ ມັນບໍ່ມີຕົວສັບກັນບໍ່ ຫຼືແນວໃດ? ໃຊ່ ອະໄລ ຕ້ອງມີເກີບບໍ່? ເອີ ສັບກັນນຳແດ່ ມັນອັນແບບດຽວກັນ. ເອົາ ອັນມັນມີເກີບແລ້ວມັນບໍ່ມີຈ້ອງເນາະ. ໂອເຄ ເພາະວ່າເຮົາເຮັດໄດ້ ເອົາໜຶ່ງ ເອີ ໄປປ່ຽນເອົາຕົວມີຈ້ອງ. ໂດຍ ເພາະວ່າເຮົາຊິເອົາສັບກັນ ສີ່ເດ້ເນາະ. ເອົາສີ່ຄູ່ ບໍ່ເອົາແບບດຽວກັນເລີຍນະ. ເອົາຕົວມີເກີບສອງໄປລູກ. ເຈົ້າຂຽນບິນໃຫ້ລາຍລະອຽດໜ່ອຍເດີ. ເອົາຕົ້ນຕົວນ້ອຍດີບໍ່? ເອົາບໍ່? ຫຶ? ເອົາຕົ້ນດຽວ ປ່ຽນເອົານະ ຫຼືວ່າແນວໃດ? ເອົາໄປປ່ຽນເອົານະ ເອົາໄປປ່ຽນຄູ່ໜຶ່ງ ເອົາມາຕື່ມຄູ່ໜຶ່ງ ສອງ ເອົາສອງ ເອົາໄປປ່ຽນສອງ ປ່ຽນສອງ ໄປປ່ຽນສອງ ປ່ຽນເອົາເກີບເດີ. ນີ້ນະແຫຼະ ເອີ ແລະນີ້ນະ ຕົ້ນນ້ອຍນີ້ກໍເອົານີ້ ມີຕົວມີຫຍັງຢູ່ ເປັນເຫຼືອຫຼາຍ. ມີຈັກສາມຕົ້ນ ສີ່ຕົ້ນ. ຕົ້ນເທົ່າໃດນີ້ຫະ? ຕົ້ນ 150,000. ຮະ? 150,000 ກໍໄດ້ 150,000 ເອົາສອງຕົ້ນກໍ ສອງ 100,000. ລົດໄດ້ບໍ່ຕົ້ນ? ບໍ່ ຫຼຸດບໍ່ໄດ້ ອັນນີ້ເປີເຊັນມັນແພງ. 300,000. ອໍ ຕົ້ນນີ້ເອີ້ນຕົ້ນ ອັນນີ້ຕົ້ນໃບເນາະ. ໃບ 400,000 ແລ້ວເອົາໂຕຄຸສັງຂະທານ ອັນຫໍ່ໝົກ ໝົກສັກອະນິດຈາ. ອະນິດຈາ 130,000. ດຽວຕົ້ນນີ້ເອົາສອງເນາະ. ເອີ ແມ່ນ ບໍ່ໃສ່ໃນນັ້ນລູກ ມັນຮຸບເຂົ້ານີ້ມັນເພ ເອົາຊຸບລົງແລ້ວຫາຖົງຢາງໃໝ່ໃສ່. ເອົາຊຸບເທິງ ເອົາຊຸບເທິງ ບໍ່ເຮັດແນວນັ້ນ ບໍ່ໄດ້ ມັນດຶງຂຶ້ນແລ້ວຮຸບ ແລ້ວມັນເຮັດໃຫ້ເງິນຂາດ ມັນຍົວະ. ເອີ ບໍ່ ຖົງດຽວຫັ້ນແຫຼະ ເຈົ້າຊຸບເທິງ ບໍ່ໄດ້ຈັ່ງຫາຖົງຢາງໃສ່ຕ່າງຫາກ ກົ້ນມັນຫັ້ນ. ເອົາໂຕນີ້ຊຸບເທິງ ເອົາຊຸບເທິງ ເອີ ສອງອັນ 400,000. ຄຸສັງຄະທານ ສີ່ຄູນແສນອອກ 400,000 ຕົ້ນໃບຫວີ ສີ່ຄູນແສນອອກ 400,000 ໝົກສັກອະນິດຈາ 130,000 ຕົ້ນໃບ 500 ໃບ 5,000 250,000 ອອກເປັນ 300,000 ກຽນຄືບ 25,000 ລວມ 1,255,000. ໂດຍ 1,255,000 ເນາະ. 55,000. ໂດຍ ໂດຍເນາະ ອັນນີ້ສະເພາະອັນເຄື່ອງສັກອະນິດຈາເນາະ. ເອີ ສະເພາະເຄື່ອງສັກອະນິດຈາ. ເຄື່ອງສັກອະນິດຈາໃຫ້ທາງແມ່ແກ້ວ ພີ່ນ້ອງເອີຍ. ມັນໄປຊື້ເອົາໝາກໄມ້ ໄປໝາກໄມ້ເກົ້າຢ່າງນະ. ໂອເຄເນາະທຸກຄົນ ນ້ອງຫຼ້າກໍຈະຈ່າຍເປັນເງິນ 1,200,000 ກັບອີກ 50 ເຈົ້າຈັ່ງເຮັດໃຫ້ ໂດຍ ໂດຍ ເຈົ້າກໍໄດ້ ເຈົ້າກໍຊື້ເອົາຕົ້ນຫາ ເຂົາເຮັດໃຫ້ເຈົ້າເລີຍ. ເອົາ ພີ່ນ້ອງເອີຍ ກໍຈະໄດ້ເອົາພາເຂົ້າທິບອີກພາໜຶ່ງເນາະ. ໂດຍ ເມື່ອກີ້ນີ້ກໍຈົດຍັງບໍ່ຄົບເນາະ ບໍ່ຄົບລາຍການ. ໃຫ້ເພິ່ນຈົດໃໝ່ບິນພີ່ນ້ອງ ເຂົ້າທິບ. 130,000. ແສນເທົ່າໃດນະ? 130,000. 130,000. ເອົາມາປະໄວ້ຢູ່ອັນນັ້ນເດີ. ເອົາຖົງມາແມ່. ເອົາໃສ່ໃນນັ້ນແຫຼະ. ເອີ ເອົາມາທຸກນາຍ ເຂົາເອົາເມືອໃຫ້ ເຮົາກໍໄປຊື້ຕ່າງຫາກນະ. ນີ້ໄດ້ບໍ່? ເອົາ ພີ່ນ້ອງເອີຍ ກໍເລີຍ 130,000. ພາເຂົ້າທິບ 130,000. ຈົບໄປ. ກໍບິນກໍຢູ່ໃນນີ້ເນາະ ພີ່ນ້ອງເອີຍ. ດຽວເຮົາກໍຊິອ່ານລາຍການລວມໃຫ້ທຸກຄົນເບິ່ງ. ຢູ່ເຮືອນພຸ້ນລະໄປ. ໂອເຄ ເນາະ ແຕ່ເຈົ້າຈະຂຶ້ນແຫຼະ ດຽວ ດຽວແລ້ວກັບອັນນັ້ນ ໄມ້ໄປໃສ່ພາເຂົ້າ. ໂດຍ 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 ໂດຍ. ໄມ້ເຈົ້າຊິເອົາໝາກຫຍັງແດ່? ໄອ້ຕົ້ນກຳປ່ຽງ ມະມ່ວງເດ້ເນາະ. ເອີ ມະມ່ວງມັນໄດ້ສີ່ພາ ໄດ້ສີ່ພາ. ພາເຂົ້າ ພາເຂົ້າສີ່ພາ. ເອີ ເຈົ້າເລືອກໃສ່ໃຫ້ມັນ ໄດ້ ເອົາໜ່ວຍງາມໆໃຫ້ໜ່ອຍເດີ. ໄດ້ ໄດ້ ຊິເອົາໂຕນີ້ໃຫ້ນຳດອກໄມ້. ໂລເທົ່າໃດອັນນີ້? ເອົາແຕ່ 30 ນຳ ຂາຍ 40 ໂຕນີ້. ເອົາຢ່າງລະໂລ ແລ້ວເຈົ້າຈົດບິນມາໃຫ້ໜ່ອຍເດີ. ໄດ້ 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 ໄດ້. ອັນນີ້ອັນໜຶ່ງ. ໄດ້ ໄດ້ ມີຊຸດໜຶ່ງເນາະ. ໂດຍ ໂດຍ. ນີ້ກໍຄືລາຍການຊື້ເຂົ້າຂອງເນາະ ພີ່ນ້ອງ ຈະໃຫ້ເພິ່ນທຳລະອຽດໃຫ້ທາງບ່າວຫຼ້າເນາະ. ນີ້ຊຸດໜຶ່ງ. ຢ່າງລະໂລ. ຫວານບໍ່? ຊິມເບິ່ງໜຶ່ງກໍໄດ້ຕິ. ເຈົ້າຂຽນບິນມາໃຫ້ເດີ. ໄດ້ ໄດ້ ຊິຂຽນບິນໃຫ້. ອັນໜ່ວຍບໍ່ໃຫຍ່ປານໃດເນາະແມ່ ພໍດີງາມນີ້ນະ ແຕ່ພາເຂົ້າ. ລອງ 20,000 ໄດ້ບໍ່? ລອງ 20,000. ພໍນະແມ່. ແຕ່ພາເຂົ້າສີ່ພາ ແລ້ວກໍຫໍ່ສັກນຳບໍ່? ຫໍ່ສັກຈັກຫໍ່? ຫໍ່ດຽວ. ເຈົ້າກໍເປັນຕ້ອງເອົາຫ້າໝາກ ສັກກໍຕິດ ແລ້ວກໍຈຶ່ງລວມກັນ. ເອົາລວມໃສ່. ເອີ ເພາະວ່າເຈົ້າຊິໃສ່ຫໍ່ສັກໄດ້ເດ້ໜ່ວຍໜຶ່ງເດ້. ຫ້າໝາກ. ອັນນີ້ເປັນໂລໜຶ່ງເນາະ ອັນນີ້ເປັນໂລ ສາລີເອົາບໍ່ແມ່? ສາລີເອົາບໍ່? ແມ່ນເອົາແຕ່ໝາກກ້ຽງ. ໄດ້ ໄດ້. ຈັກໂລນະ? 2 ໂລ. 2 ໂລເນາະ. ອໍ ໂລປາຍໄດ້ ເອົາແຕ່ 2 ໂລນຳ. ໂອເຄ ຂອບໃຈ. ດູເປັນ 3 ໂລເປັນຫຍັງ? 3 ໂລກັບໝາກມ່ວງ. ຂຽນບິນໃຫ້ໜ່ອຍເດີແມ່ຄະ. ໄດ້ ໄດ້ ໄດ້. ໂດຍ ໂດຍ ໂດຍ. ໂຕນີ້ເດ້. ໂດຍ. ໝາກໄມ້ເກົ້າຢ່າງໜຶ່ງຊຸດ 100,000 ກີບ ແລ້ວກະໝາກມ່ວງ 1 ໂລ. ໂດຍ ໂດຍ ໂດຍ. 30,000. ໂດຍ. ໝາກກ້ຽງ 1 ໂລ 40. ໂດຍ. ແອັບເປິ້ນ 1 ໂລກະ 40,000. ລວມເທົ່າໃດບາດ? ລວມທັງເບິດເປັນ 210,000 ກີບ. ໂດຍ ໂດຍ ໂດຍ. ອ້າວ ໂອເຄ ຈະໄດ້ຈ່າຍເນາະ ພີ່ນ້ອງເນາະ. ກະມີບິນເປັນທີ່ຮຽບຮ້ອຍນະ. ເອົາບິນໄວ້ຫັ້ນກໍໄດ້. ໂດຍ ໂດຍ ໂດຍ. ເອົາໄປ 300,000 ເນາະ. 300,000 ທອນ 90. ທອນ 90. ແມ່ນ. ທອນ 90 ເນາະ ພີ່ນ້ອງເນາະ. 2 4 6. 20 ພັນ. ໂອເຄ. ຂອບໃຈ ຂອບໃຈ. ຂອບໃຈ ຂອບໃຈ. ໂອເຄເນາະພີ່ນ້ອງ ດຽວເຮົາກໍຈະເອົານ້ຳຫວານ ຫຼືວ່າເຄື່ອງຂອງຫວານເນາະ. ຂອງຫວານຂອງຄາວເລີຍ ໃສ່ຜ້າຂາວ. ຂອງຫວານຂອງຄາວ ອັນນີ້ເອົາຈັກຢ່າງແມ່ ຫຼືວ່າເອົາໃຫ້ຄົບເບິດທຸກອັນເລີຍບໍ່? ເອົາເປັນຖົງນ້ອຍນີ້ກໍໄດ້. ເປັນຖົງນ້ອຍແຫຼະ ສີ່ຖົງຫ້າຖົງກໍໄດ້ ຖົງໜຶ່ງຖົງ 10 ພັນ. ຖົງ 10 ພັນ ເອົາ ຖົງຫົກຖົງພຸ້ນແຫຼະ. ເອົາໃຫ້ຄົບທຸກຊຸດເລີຍກໍໄດ້. ນີ້ພີ່ນ້ອງເອີຍ ສາຄູແບບເພິ່ນເຮັດຫຼາຍສີພີ່ນ້ອງເອີຍ ງາມໆ. ຖົ່ວດຳກໍເອົາເນາະ. ໂດຍ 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 ໂດຍ. ແມ່ຄ້າຂຽນບິນໃຫ້ແດ່ເດີ. ໂດຍ ໂດຍ ໂດຍ. ເນາະ ອັນນີ້ຫວານຖົ່ວດິນເນາະ ເອີຍ ຫວານຖົ່ວເຫຼືອງ. ໂດຍ ແລ້ວກໍມີອັນນີ້ສາຄູແບບໃດເນາະ? ສິງກະໂປ. ສາຄູ ອໍ ອັນນີ້ສິງກະໂປເນາະ. ໂດຍ ໂດຍ ໂດຍເນາະ ເພິ່ນກໍເຮັດແບບງາມໆ ພີ່ນ້ອງເອີຍເນາະ. ອັນນີ້ກໍເປັນອັນພາເຂົ້າຈາກແມ່ແກ້ວ USA ເນາະພີ່ນ້ອງເນາະ. ກໍຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງ. ເຮົາກໍຈະໄດ້ເຮັດສັງຄະທານພາເຂົ້າໃຫ້ເພິ່ນພີ່ນ້ອງເອີຍ. ປຸ້ນກໍເອົາບໍ່? ປຸ້ນກໍໃສ່ເນາະ. ເຂົ້າປຸ້ນ. ເຂົ້າປຸ້ນນຳແມ່ນເນາະ. ປຸ້ນເອົາ ເອົາ ເທົ່າໃດ? 100,000 ຊະ ເອົາແຕ່ງໃສ່ພາເຂົ້າ. ອໍ ເອົາເຂົ້າປຸ້ນ 100,000 ນຳເດີ. ແມ່ອອກກໍກິນນຳ. ໂດຍ ໂດຍ ອອກຕົນຍາດໂຍມເພິ່ນກໍຊິກິນນຳ. ຈະເອົາແສນກໍເອົາເປັນ 200,000 ກໍຈົບ. ໂດຍ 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 ເອົາ ອັນນີ້ກໍໜ້າຈະເປັນ ແຕ່ງຄູນະ ເຮັດກິນນຳແດ່ແຫຼະ. ເສຍແຕ່ອັນດຽວ ເພາະວ່າ 4 ລ້ານຜູ້ເຮັດ ຈຳນວນເງິນເນາະພີ່ນ້ອງ. ເຂົ້າປຸ້ນ 100,000 ແລ້ວກະນ້ຳຫວານນະ ກໍຈະເປັນ 100,000 ເນາະພີ່ນ້ອງເນາະ. ເຂົ້າປຸ້ນໄດ້ແລ້ວບໍ່? ຈ່າຍເງິນ. ເຂົ້າປຸ້ນເທົ່າໃດນະ? 100,000. ອັນຂຽນບິນລວມກັນສອງຄົນນີ້ກໍໄດ້ເນາະ. ຂຽນໃຫ້ແດ່ເດີ. ຂຽນໃສ່ກັນໂລດ. 200,000. ນີ້ບໍ່ອຶດນະ. ເອົາ ພີ່ນ້ອງເອີຍ ອັນໄລ່ໃຫ້ເບິ່ງດູມັນເທົ່າໃດນີ້. ຖົງລະ 50. ຖົງລະ 50 ພໍດີ 100,000 ເນາະ. ເອົາ ພີ່ນ້ອງເອີຍ ຂຽນບິນລວມກັບຂອງແມ່ນນຳແດ່ເດີ. ເຂົ້າປຸ້ນເພິ່ນກໍ 100,000 ພີ່ນ້ອງເອີຍເນາະ. ແລ້ວຍັງເຫຼືອອັນອາຫານຄາວເນາະ. ເນາະແມ່. ມື້ນີ້ກະມາເຮັດ ມາກັບແມ່ເນາະພີ່ນ້ອງເອີຍ. ສະບາຍດີແມ່. ໂອ້ ມື ສະບາຍດີ. ບໍ່ມີມື ບໍ່ມີມື ພາເພິ່ນມາເຮັດບຸນເອົາ. ບໍ່ມີມື ມືບໍ່ວ່າງ ຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ສະບາຍດີ. ສະບາຍດີ. ອ້າວ ໂອເຄ ໂອເຄ ມາກັບເພິ່ນພີ່ນ້ອງເອີຍ ມາພາເພິ່ນໄປເຮັດບຸນນຳເນາະ ເຮັດບຸນກັບແມ່ແກ້ວ USA ພີ່ນ້ອງເອີຍເນາະ. ກໍມາເປັນສະພານບຸນໃຫ້ເພິ່ນພີ່ນ້ອງເອີຍ ຈາກແມ່ແກ້ວຈາກ USA ເນາະ. ໂອເຄເນາະພີ່ນ້ອງ ບິນນ້ຳຫວານ 100,000 ເຂົ້າປຸ້ນ 100,000 ພີ່ນ້ອງເອີຍ. ຖືໄປກ່ອນບິນ. ລະຫວ່າງ 20 ພັນໃຫ້ໃບດຽວເດີ. ໂອ້ຍ ແມ່ ເອົາ ພີ່ນ້ອງເອີຍ ໂອເຄ ເອົາ ພີ່ນ້ອງເອີຍ ກະເປັນສ່ວນພາເຂົ້າ ເຮົາກໍຊິ ເອົາ ເຂົ້າໄດ້ເບິດເລີຍ ຄົບເບິດເລີຍນີ້ນະ ເນາະ. ເອີ ແມ່ນ ຊິເຮັດຈັກພານີ້ນະ? ສີ່ພາ. ສີ່ພາກໍແນວລະຖົງ ແນວລະຖົງເນາະ ແນວລະສີ່ຖົງ ແນວລະສີ່ຖົງ. ແມ່ນ. ເອີ ເອົາຢ່າງອື່ນນຳແດ່ນີ້. ບໍ່ໄດ້ ອັນນີ້ກໍອັນລະພາລະພາ. ອໍ ອັນລະພາລະພາເດ້. ບໍ່ ເຮົາຢາກໄດ້ຢ່າງອື່ນເສີມນຳແດ່. ເດ້ ເອົາໃສ່ນີ້. ຈະເອົາໃສ່ໂລດ ແນວລະສອງຂໍ້ ເອົາໃສ່ແນວລະແປດ. ນີ້ໆ ເຮົາໄດ້ພະໂລ້ນຳແດ່ນີ້. ລົດໄດ້ຢູ່ບໍ່ນີ້? ເຮົາເອົາຫຼາຍ. ຖົງເທົ່າໃດອັນນີ້ຫະ? ຖົງລະ 10. ອໍ ໂອເຄຊະ. ໝາກຊີ້ນໄມ້ 20 ອັນໂຕຊີ້ນທອດແບບນີ້ໄມ້ຊີ້ນ ອັນນະ ອັນລະ 10 ແມ່ນ ມັນຫາກແຊບເດ້ປ້າ. ໃສ່ຫໍ່ໝົດ. ແລ້ວເຈົ້າເອົາໂຕນີ້ ເຈົ້າຂຽນບິນໃຫ້ຂ້ອຍແດ່ເດີ. ໂດຍ ໂດຍ ແຕ່ລະອັນເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຈະໄດ້ຂຽນບິນ ໃຫ້ເພິ່ນຂຽນບິນໃຫ້ເນາະ. ມີເທົ່ານີ້ບໍ່? ເສີມ ມີເທົ່ານີ້ແຫຼະຂອງກິນ. ອັນນັ້ນເດ້ຊະ? ອັນນີ້ໄດ້ເທົ່າໃດອັນນີ້? ອັນລະ 10. ເອົາປີ້ງປານຳແດ່ເດີ. ສອງ ສາມ ເຮົາຂາຍແຕ່ເຊົ້າ ເຂົາຈະເອົາລົງຫວານ ສີ່ ອັນລະ 10 ເນາະນະກະ. ແມ່ນ. ເຈົ້າຕ້ອງຂຽນບິນມາໃຫ້ຂ້ອຍເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ດຽວຈະໄປເບິ່ງໂລດປີ້ງປາ. ປີ້ງປາເທົ່າໃດນະຫະ? ຈະໄປເບິ່ງ ຄົນລະຮ້ານບໍ່? ຕົວໃດຊີ້ໂລດແມ່ ຈະບໍ່ທັນດອກ ມັນໄກ ປາດອກນີ້ ເອົາໄປນີ້ບໍ່? 20 ພັນ. ມາລວມພີ້ກໍໄດ້ ບັດແລ້ວເຈົ້າຂຽນບິນປານີ້ໃສ່ນຳແດ່ເດີ. ບໍ່ ຂ້ອຍຊິຂຽນໃສ່ກັນເລີຍ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ຈະໄດ້ຈ່າຍຄ່າປາອີກ 20 ພັນກີບເນາະ. ເຮົາຈະມາ ປາເທົ່າໃດກໍຫວານ 20 ພັນ. ພໍບໍ່ແມ່ ຊ່ຳນີ້ອາຫານ? ບໍ່ພໍ ອີນາງຊື້ ອີນາງສັ່ງເລີຍເດ້. ໂອເຄ ເອົາຕົວນັ້ນອີກເນາະ. ກໍຕື່ມກັນ ອັນນີ້ມັນບໍ່ໄດ້ຫຼາຍ. ແມ່ນ. ເພີ່ມຍາຍ. ເອົາແຫຼະ. ຈ່າຍລະປາ. ອ່ານໃຫ້ຟັງດູ ອາຫານ. ມີແຈ່ວບອງສີ່ອັນ. ໂດຍ. ປີ້ງປາໄມ້ໜຶ່ງ ຊີ້ນທອດສີ່ຕອກ ໝາກໄມ້ໜຶ່ງ ຕົ້ມເຄັມສີ່ຖົງ ຂົ້ວໝີ່ສີ່ຖົງ ສົ້ມຜັກສີ່ຖົງ ໄຂ່ສີ່ຖົງ. ທັງເບິດເປັນ 260,000 ບວກທັງປາ 280,000 ເລີຍ ຂ້ອຍລົບອອກ. ໂອເຄ ເຫຼືອ 2 ແສນເທົ່າໃດນະ? ເຫຼືອ 260,000. ເຫຼືອ 260,000. ແມ່ນ ເຫຼືອ 1,000 ບາດ ອັນ ເຫຼືອອັນບໍ່ຮອດ 500 ບາດເນາະ. ໂອເຄ ພີ່ນ້ອງເອີຍ ເວລາທີ່ຈ່າຍ ເງິນບ້ານເຮົາຫາ ບໍ່ແມ່ນເວົ້າ ແພງເນາະ ຫຍັງກໍໄດ້ເນາະ. ມັນຫຼາຍໃບຊື່ໆ. ເອົາ ພີ່ນ້ອງເອີຍ ວ່າເຂົ້າຂອງມື້ນີ້ ລ້ຽງພະ ພີ່ນ້ອງເອີຍ ທຳບຸນໃຫ້ທາງແມ່ແກ້ວ 260,000 ເນາະ. ແມ່ນໆໆ. ເອົາ ເຂົ້າມີແລ້ວ ມີແລ້ວ ມີແລ້ວ ມີແລ້ວ. ເອົາ 260,000 ອ່ະ ຂອບໃຈ ຂອບໃຈ ໃບ 20 ເບິດ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂອເຄເນາະ ພີ່ນ້ອງເນາະ. ໂດຍໆໆ. ຄືວ່າເຮົາຊິໄດ້ໄປກຽມພາເຂົ້າເລີຍບັດນີ້ ເອົາໄປວັດເລີຍເນາະແມ່ເນາະ. ໂດຍໆ ໂອເຄ. ສ່ວນຂອງອາຫານເນາະ ບ່າວຫຼ້າກໍໄດ້ສັ່ງເປັນລາບສຸກ ພີ່ນ້ອງເອີຍ. ກະການເຮັດບຸນເຮັດທານຈະໄດ້ມີໂຊກມີລາບ ພີ່ນ້ອງເອີຍເນາະ. ກະເປັນລາບສຸກສີ່ຖົງ ຖົງລະ 50 ພັນ ກະເປັນຈຳນວນເງິນຢູ່ 200,000 ກີບ ພີ່ນ້ອງເອີຍ ສີ່ຖົງ ພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເອີຍ ເສັດແລ້ວ ເສັດເປັນທີ່ຮຽບຮ້ອຍເນາະ. ສຸກເບິດເລີຍບໍ່ແມ່? 210,000 ແມ່ນບໍ່? ອໍ ໂອເຄເນາະ ທຸກຄົນ ຈະໄດ້ຈ່າຍເປັນ 210,000 ທຳບຸນລ້ຽງພະມື້ນີ້. ເອົາ ເດີ ອີກ 10 ພັນເດີ 210,000. ກ່ອນແປັບໜຶ່ງ. ເອົາ ພີ່ນ້ອງເອີຍ ກໍຈະໄດ້ເອົາໄປວັດແລ້ວ ພີ່ນ້ອງ ດຽວຈະບໍ່ທັນການແລ້ວເນາະ. ໂອເຄ ດຽວໄປພໍ້ກັນຢູ່ທີ່ວັດເລີຍ ພີ່ນ້ອງເອີຍ. ອັນນີ້ກະບ້າງໃຫຍ່ເນາະ ອີ່ຫຍັງ ເຄື່ອງສັງຄະທານ ອັນນ່າ ເຄື່ອງສັກອະນິດຈາ ເຄື່ອງສັກອະນິດຈາ ຫໍ່ສັກ ໝົກສັກອະນິດຈາ ໝົກສັກອະນິດຈາ ພີ່ນ້ອງເອີຍເນາະ. ໃສ່ຄົບຫຼາຍຢ່າງ ໃສ່ເງິນໃສ່ທອງລົງໄປອັນນີ້ ພີ່ນ້ອງເອີຍ ໃສ່ເງິນໃສ່ຄຳລົງໄປເນາະ. ໂອເຄ ເອົາ ພີ່ນ້ອງເອີຍ ໂອເຄ ເອົານີ້ຊິ ໄປ ນີ້ກະເປັນພາເຂົ້າພາປາ ພີ່ນ້ອງເອີຍ. ນີ້ແປງໄວ້ ເອົາຂຶ້ນໄປຊິ ດຽວເອົານ້ຳເອົາຫຍັງໄປຖວາຍພະກ່ອນ ພີ່ນ້ອງເອີຍ. ເອົາ ໂອເຄເນາະ ກໍໄດ້ເວລາແລ້ວ ພີ່ນ້ອງເອີຍ. ທາງບ່າວຫຼ້າກໍຈະໄດ້ໃສ່ບ້າງໃຫ້ທາງຄູບາອາຈານ ພີ່ນ້ອງເອີຍເນາະ. ກ ກໍໜ້າຈະມີຫ້າອົງເນາະ. ສີ່ ທັງຫ້າ ຫ້າ ທັງອີກ ອໍ ເພິ່ນເບິ່ງ ເພິ່ນເຫັນນີ້ ນີ້ເຄື່ອງສັກອະນິດຈາເນາະນີ້ ເຄື່ອງສັກອະນິດຈາ ແລ້ວກໍ ຄຸສັກ ຄຸ ເງິນ ໂດຍ ນີ້ເນາະ ເງິນຕົ້ນ ເງິນວ່າງ ກະຈຳນວນເງິນກະ ແຕ່ລະອັນກະບ່າວຫຼ້າຊິສະຫຼຸບໃນຕອນທ້າຍເນາະທຸກຄົນເນາະ. ໂອເຄ ນີ້ໃສ່ບ້າງກ່ອນ ເອົາແມ່ ບ້າງລະແສນໜຶ່ງ ເອົາ ສອງ ແມ່ໄດ້ຕິບເຂົ້າແຕ່ສີ່ ແລ້ວກໍຢ່າໄດ້ເນາະ ຈັກແສນລະ ສອງລະເນາະ. ມີຫ້າອົງແມ່ນບໍ່? ກໍ 500,000 ເນາະ 500,000 ຫົກ ສິລະວັດ ກໍ 600,000 ເອົາ ໃສ່ໄປ ສິລະວັດກໍແສນໜຶ່ງ. ສີ່ລະຫ້າ ເອົາ ເອົາ ຫົກ ເອົາ ຫົກ ໃນສ່ວນຂອງບ້າງນີ້ 600,000 700,000 ເທິງບ້າງຕົວນັ້ນເນາະແມ່ເນາະ ບ້າງສັກອະນິດຈາເນາະ. ອັນດຽວກັນເບິດ. ບ້າງສັກອະນິດຈາກໍໃສ່ໄປແລ້ວເນາະ ໃສ່ນຳກັນເບິດ ໃສ່ນຳກັນເບິດເລີຍເນາະ. ເອົາ ພີ່ນ້ອງເອີຍ ກໍຈະສະຫຼຸບເງິນບັ້ນທ້າຍ ພີ່ນ້ອງເອີຍ. ຜ້າຂາວ ພີ່ນ້ອງ ຜ້າບູຊາ. ອັນນີ້ກໍຜ້າໜຶ່ງອີກເນາະ ນີ້ ນີ້ຈັກຜ້າ? ຊິເອົາຜ້າໃດດີບາດນີ້? ເອົາ ພີ່ນ້ອງເອີຍ ບ່າວຫຼ້າຊິຖືຜ້າໜຶ່ງ ແກ້ວເອົາຜ້ານະໄປ. ເອົາ ພີ່ນ້ອງເອີຍ ຜ້າເຂົ້າຜ້າປ່າກະຕຽມເປັນທີ່ຮຽບຮ້ອຍເນາະ ເຄື່ອງສັງຄະທານກະຢູ່ນີ້ເນາະ. ນີ້ ດຽວເຮົາຈະຈັດລຽງເຄື່ອງສັງຄະທານກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເອົາຜ້າຂາວຖິ້ມຍ້ອມພີ່ອ້າຍ. ອັນນີ້ນ້ຳເນາະ ຍ້າຍກ່ອນ ຍ້າຍນ້ຳນີ້ ພີ່ນ້ອງເອີຍ. ຍ້າຍນ້ຳໃສ່ ນ້ຳແພັກ ນ້ຳສາມແພັກ ນ້ຳສາມແພັກ. ບໍ່ໄດ້ກັບສະ ກັບມື້ໃດ? ໂອເຄເນາະ ພີ່ນ້ອງເນາະ ໃນສ່ວນຂອງຜ້າເຂົ້າຜ້າປ່າ ແລ້ວກະອາຫານຫວານຄາວ ພີ່ນ້ອງເອີຍເນາະ ແລ້ວກະໃນສ່ວນຂອງອັນເຄື່ອງສັກອະນິດຈາ ແລ້ວກະເຄື່ອງຖວາຍທານ ພີ່ນ້ອງເອີຍ ແລ້ວກະມີຕົ້ນ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕົ້ນເນາະ ພີ່ນ້ອງເນາະ ເນາະ ຫໍ່ໝົກ ຫໍ່ສັກ ອັນນີ້ສັກ ອັນນີ້ບ້າງເນາະ ບ້າງລະແສນ ຫົກບ້າງ ພີ່ນ້ອງເອີຍ ບ້າງລະແສນກໍ ຫົກບ້າງກໍ 600,000 ພີ່ນ້ອງເອີຍ ເຄື່ອງສັກອະນິດຈາ. ນີ້ພີ່ນ້ອງເອີຍ ນີ້ເນາະ. ເອົາ ພີ່ນ້ອງເອີຍ ຊິເອົາຕົ້ນເຂົ້າໄປຕັ້ງຂ້າງໃນເນາະ. ເອົາໄປເອົາມາ ກ່ອນໂລດ ແລ້ວຂ້ອຍຊິໂອນໃຫ້ ເອີ ບໍ່ເປັນຫຍັງ ຂ້ອຍວ່າ. ນີ້ພີ່ນ້ອງເອີຍ. ອັນນັ້ນຈະໂດນເດືອນໃໝ່ນະ. ໂດຍ ເອົາໄວ້ໃຊ້ຍານ. ເພິ່ນກໍລົງມາເລີຍ ຈະຕໍ່ ຍາເອົາໄວ້ໃຊ້ເຕີບາງ ນີ້ເນາະ ນີ້ເນາະ ຕັ້ງຢູ່ເທິງເນາະ. ໂດຍ ໂດຍ ໂດຍ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ອັດຖິ ກັນລະຍັງ ມະເທຍັງ ປະລິໂຍຊະນະກັນຍານັງ ສັດທັງ ສັບພະຍາສະນັງ ເຈວະລິກຸນັງ ປະລິສຸດທັງ ພົມມະຈາລິຍັງ ປະກາເສທະໂນ ກາສາລະທະນັງ ກະໂລມະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ວິຕັດຈະ ສັບພະໂລກັດສະມິງ ມານັດສະພະວະເຍ ອະປະລິມານັງ ອຸດທັງ ອະໂທຈະ ຕິລິນັນຈະ ອະສຳປະທັງ ອະສຳປະທັງ ຕິດທັນຈະລັງ ນິສິນໂນ ວາ ສະຍາໂນ ວາ ທັດສະວິກະຕະເມໂທ ເອຕັງ ສະຕິງ ອະຕິເສຍະ ພົມມະເມຕັງ ວິຫາລັງ ລິກຂະມະໂຫຕິ ກິນຈະ ອະນຸປະຄຳມະ ສີລະວາ ທັດສະເນນະ ສຳປັນໂນ ກາເມສຸ ວິເນຍະເພທັງ ນະຫິ ສະຕຸ ປະປະເສຍະ ອຸສະເຣຕິຕິ ອະນິດຈາ ວະຕະ ສັງຂາລາ ອຸປາທະວາຍະ ທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ໂພຄະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈະ ມະຣິນຕຸຈະ ເຕ ຕະເທວະຫັງ ມະຣິສາມິ ນາຕິເມ ຕະສັງສະໂຍ. ເອົາຕົ້ນໄປຍໍ ເດີນໄປແມ່ລະຕົ້ນຍໍ ຍາດຕິພີ່ນ້ອງ ເອົາຕົ້ນໄປເກນ ຕົວນີ້ໄປໃຫ້ນະ ເອົາໄປໃຫ້ເຖົ້າຍໍໄວ້ຕົ້ນຄັນ ແມ່ຕົວນີ້ ແມ່ຕົວນັ້ນນະ ແມ່ກໍມັນຍັບເຂົ້າມາອີກ ຍັບມາ ຍັບມາ ເຂົ້າພີ້ ຍັບເຂົ້າມາ ໃຫຍ່ ຍັບເຂົ້າມາໃກ້ມາເຂົ້າພີ້ ກັນຫຼາຍຕົ້ນຢູ່ ບາງໃຫ້ແມ່ ແມ່ລະຍໍ ເດີນ ຍັງເລັກຢູ່ ແລ້ວໄປຍິບຜັກບົວ ຕໍ່ໄປ ເອົາກ້ອງມາໃຫ້ຍາຍຖ່າຍໃຫ້ ມາຖ່າຍຮູບ ເຈົ້າເອົາຕົ້ນໄປເດີນຖ່າຍໃຫ້ແດ່ເດີ ຖ່າຍ ຖ່າຍເປັນຢູ່ບໍ່? ອັນນີ້ກໍໄດ້ເນາະ ເອົາ ໂອເຄ ບາດ ຕໍ່ໄປນ້ອງຈິດນ້ອງໃຈເດີ ອັນນີ້ກໍມີຄອບຄົວແມ່ແກ້ວ ຜາທິລາດ ພ້ອມເອື້ອຍພ້ອມນ້ອງ ພ້ອມລູກພ້ອມຫຼານ ທີ່ຢູ່ໃກ້ຢູ່ໄກ ກະໄດ້ສ້າງຕົ້ນກາລະພຶກນີ້ຫົກຕົ້ນ ພາເຂົ້າທິບນີ້ສີ່ພາ ມົກສັກອະນິດຈານີ້ຫົກມົກ ທີ່ໄດ້ອ່ານຊື່ສຽງລຽງນາມໄປນີ້ ເພື່ອອຸທິດໄປເຖິງດວງວິນຍານທ່ານຜູ້ມີພະຄຸນທັງຫຼາຍ ເປັນຕົ້ນ ອຸທິດໄປເຖິງດວງວິນຍານທີ່ໄດ້ອ່ານຊື່ສຽງລຽງນາມໄປນີ້ ຂໍຈົ່ງມາລໍຮັບຮັບເອົາກຸສົນຜົນບຸນ ທີ່ພວກລູກ ແລະ ຫຼານໄດ້ອຸທິດໃຫ້ໃນຕອນເພນວັນນີ້ເດີຂ້ານ້ອຍເດີ. ຮັບແລ້ວຖ້າຕົກທຸກຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວຂໍໃຫ້ສຸກຍິ່ງໆຂຶ້ນໄປ ຕະຫຼອດການແລະນານເທີ້ນ ສາທຸ. ນ້ອມຈິດນ້ອມໃຈຖວາຍທານເດີຂ້ານ້ອຍເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ກັບປະລຸກຂັງ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ພັດຕານິ ກັບປະລຸກຂານິ ສາປະລິວາລານິ ປະຕິຄັນຫັນຕຸ ອັມຫະກັງ ທີຄະລະຕັງ ຫິຕາຍະ ສຸຂາຍະ ຂ້າແຕ່ ພະພິກຂຸສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ພັດຕາຫານ, ຕົ້ນກາລະພຶກ, ທານະບັດປັດໄຈ, ດອກໄມ້ ແລະ ທູບທຽນ ກັບທັງຂອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ພະພິກຂຸສົງ. ຂໍພະພິກຂຸສົງຈົ່ງພ້ອມກັນຮັບ, ຮັບແລ້ວ ເພື່ອປະໂຫຍດ ເພື່ອຄວາມສຸກ ແກ່ພວກຂ້ານ້ອຍທັງຫຼາຍ, ແກ່ຍາດພວກຂ້ານ້ອຍທັງຫຼາຍ ທີ່ໄດ້ລ່ວງລັບໄປແລ້ວນັ້ນ ຕະຫຼອດການ ແລະ ນານເທີນ. ສາທຸ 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 ອະນຸໂມທາມິ. ເຄນເດີ ຕົ້ນມາເຄນ ມາເດີ ເຄນ ມາພໍ້ ມາ ມາເດີ ເລີຍ. ລຸງ ເປັນລຸງ ເຈົ້າມາເຄນເລີຍ ຈະໂດນ ເຄນມາເຂົ້າເດ້ ເຈົ້າມາເຄນມາເຂົ້າ ເຂົ້າແລ້ວມາເຄນຕົ້ນກ່ອນ ມາ ເດີນ. ອາຈານ ເຄນ ອາຈານເລີຍ. ມາເຕີມາເລີຍ ມາເລີຍ ໃຫ້ພໍ່ເຄນ ຢ້ານໄດ້ ເຂົ້າໄປບໍ່ໄດ້ ເລີຍ ໄດ້ ໄດ້ ເລີຍ ອ້າຍເອົາເຂົ້າໄປແມ່ນີ້ ໄປເຄນແມ່ນີ້ ເຈົ້າເຄນ ເຈົ້າເປັນເຄນເດ້ ໄດ້ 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 ແຕ່ລົດໃຜນີ້ນະ ແຕ່ລົດເຈົ້າບໍ່ ເລີຍ ເຮັດບ້ານມາ ເຮັດບ້ານຢູ່ແລ້ວ ເຮັດບ້ານລະ ເອົາອັນນັ້ນເດ້ ຂອງສິລະວັດ ໂອ້ ໄດ້ເລີຍ ໄດ້ເລີຍ ເອົາເຄນໂຍນໃຫ້ເພິ່ນລະ ຈະໂດນ ຈະໂດນ ຈະໂດນອີກ ຈະໂດນ ໂດຍ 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 ອ້າຍເອົາໂທລະສັບເຂົ້າມາເລີຍນາຍ ເອົາຄັນໄວ້ໃຫ້ຍາວ ເອົາຄັນໄວ້ຫັ້ນ ເອົາເຂົ້າມາເຄນບັດ ເອົາເຂົ້າມາເຄນ ດຽວເອົາເຂົ້າເຄນໃຫ້ທ່ານກ່ອນ ໄດ້ ບໍ່ ໃຫ້ເຮົາຮັບແທນກໍໄດ້ ມາເລີຍ ແລ້ວພໍ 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 ແລ້ວພໍນະ ວ່າໄງ ແມ່ນ ມັນຈຸກັນໄວ້ ລຽງ ລຽງກັນແລ້ວ ມາ ລຽງມາ ມາຂາວລຽງມາ ເອົາເຄນລຽງມາ ວ່າໄງ ລຽງ ລຽງ ຕິດກັນໄດ້ ລຸກຂຶ້ນມາເລີຍ ລຸກຂຶ້ນມາເລີຍ ຕິດກັນ ຕິດກັນ ຢ່ານະ ຈັບ ຈະໂດນ ໂດນ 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 ມັນແຕກແລ້ວ ດັບຄວາມແລ້ວ ມາຈຸກັນ ຈຸກັນ ເອົາມາຈຸ ຈຸເລີຍຂະໜາດ ຮັບພອນແລ້ວບາດ ຫຼານຍັງລົງແດ່ລູກ ຫຼານຍັງລົງແດ່ ນັ່ງມາຕຳໝໍ ມາແຕ່ດອນສັກພຸ້ນນະນີ້ ໂດຍ ແມ່ນເບິດແຫຼະ ມາແຕ່ດອນສັກ ລູກຫຼານ ອ້າຍ ອັນນີ້ກໍ ອັນນັ້ນກໍເອື້ອຍ ແມ່ໃຫຍ່ ອາຈານເດີນພີ່ນ້ອງ ຈັ່ງໃດນະ ລູກຫຼານນີ້ແຕ່ ເສື້ອ ໂດຍ ໂດຍ ຢ່າຖາມແມ່ ແມ່ເຈົ້າຄືເວົ້າເປັນ ແຕ່ບັດຈະໂດນບໍ່ ບໍ່ປາກເລີຍ ຮູ້ຢູ່ບໍ່ ຍ່າຄືດື້ ໄມ່ໄດ້ໃຫ້ໝູ່ຫົວ ເປັນນີ້ ຈົບນຳແມ່ເດ້ ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕະນັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ອັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທະຂິນະ ທິນນາ ທັງຄະມິສຸ ປະຕິດຖິຕາ ຕິຂາລະຕັງ ຫິຕາຍະ ສັດທານະ ສຸ ອຸປະກຳມະຕິ ຕິໂສ ຍາຕິທຳໂມ ຈະອາຍັງ ວິຫະເສໂຕ ເວສະນະໂມ ສາຈະ ສາທາ ອຸລາລະ ປະລັນຈະ ພິກຂຸນາມະນຸປະທິນນັງ ປຸນຍັງ ປະສຸຕັງ ມາລາປະຕັນຕິ ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັບເພ ເທວາ ອະນຸໂມທັນຕຸ ພໍຍັງກິນ ສາທຸ ເອົານີ້ໄປຢ່າງນະ ເອົານີ້ໄປ ແລ້ວກໍຢາກຕົ້ນໄມ້ໃຫຍ່ບາດນີ້ ຕົ້ນໄມ້ໃຫຍ່ ໄດ້ ເນາະ ແລ້ວກໍໄປຢ່າງ ເຮັດເທວະດາບູຊາຕົ້ນໄມ້ ໃຫ້ແຈ້ງ ເຮັດພະເຂົ້າທິບເບິດແລ້ວຫວາ ແມ່ນ ໂອ້ຍ ຍັງບາດ ອັນມື້ອື່ນຂ້ານ້ອຍມາຂີ່ລົດນຳພະອາຈານແລ້ວຫວາ ຈັກໂມງ 6 ໂມງແລ້ວ 10 ໂມງ ເອົາ ພີ່ນ້ອງເອີຍ ກໍມອບໃຫ້ທາງພະຄູບາເພິ່ນສັນອາຫານກ່ອນ ພີ່ນ້ອງເອີຍເນາະ ແລ້ວກະຈະໄດ້ຈົບພິທີເນາະ ຫຼັງຈາກເພິ່ນສັນເສັດແລ້ວເນາະ ແລ້ວບ່າວຫຼ້າກໍຈະມາສະຫຼຸບຄ່າໃຊ້ຈ່າຍໃນການເຮັດສັງຄະທານມື້ນີ້ເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ ໂອເຄເນາະ ເຮົາຊິໄປສະຫຼຸບຄ່າໃຊ້ຈ່າຍກັນເລີຍ ພີ່ນ້ອງເອີຍ. ໂອເຄເນາະທຸກຄົນ ຫຼັງຈາກທີ່ວ່າທຳບຸນສັງຄະທານເສັດແລ້ວເນາະ ບ່າວຫຼ້າກະມາຄິດໄລ່ຄ່າໃຊ້ຈ່າຍເນາະ ຄ່າໃຊ້ຈ່າຍລວມທັງເບິດກະຊິຕົກຢູ່ປະມານ 2,725,000 ກີບເນາະທຸກຄົນເນາະ ແລະກະໃນສ່ວນທີ່ເຫຼືອ ບ່າວຫຼ້າກະໄດ້ພູດຄຸຍກັບຜູ້ໃຫຍ່ເພິ່ນແລ້ວເນາະ ອີກສ່ວນເຫຼືອ ໃນສ່ວນທີ່ເຫຼືອກະຈະໄດ້ ເພິ່ນກະໃຫ້ເປັນຄ່າສິນນ້ຳໃຈຄົນທີ່ມາຊ່ອຍວຽກເລັກໆນ້ອຍໆ ພີ່ນ້ອງເອີຍ ກໍບໍ່ຫຼາຍດອກ ພີ່ນ້ອງເອີຍເນາະ ເງິນທັງເບິດມັນກໍຊິເຫຼືອຢູ່ປະມານ 3 ລ້ານກວ່າ 3 ລ້ານ 5 ເນາະ 3 ລ້ານກວ່າໆ ພີ່ນ້ອງເອີຍເນາະ ແລະກະສ່ວນລວມຄ່າໃຊ້ຈ່າຍທັງເບິດເນາະ ມັນກໍຊິຕົກຢູ່ 2 ລ້ານ 7 ພີ່ນ້ອງເອີຍ 2,725,000 ກີບ ອາດຈະກັບຫົວກັບຫາງເນາະ ພີ່ນ້ອງເອີຍ ເປັນແນວໃດ ເບິ່ງ ພີ່ນ້ອງເອີຍ ມັນກໍຈະກັບຫົວກັບຫາງແຫຼະເນາະ ກໍຕ້ອງຂອບບຸນຂອບຄຸນມາຍັງທາງແມ່ແກ້ວເນາະ ແມ່ແກ້ວຈາກ USA ພີ່ນ້ອງເອີຍ ທີ່ໄວ້ໃຈໃຫ້ທາງບ່າວຫຼ້າເປັນສະພານບຸນໃຫ້ເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ແມ່ແກ້ວ ປີໃໝ່ນີ້ກໍຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ ສາທຸ ສາທຸເນາະ ກະຊິປະມານນີ້ແຫຼະເນາະທຸກຄົນເນາະ ກະຖືວ່າບ່າວຫຼ້າກະໄດ້ຄຸຍກັບເພິ່ນແລ້ວເນາະ ຫຼືວ່າໄດ້ພູດຄຸຍກັບເຈົ້າຂອງເງິນເພິ່ນແລ້ວເນາະ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບາດນີ້ກະຊິໄດ້ຈົບຄລິບແຕ່ພຽງເທົ່ານີ້ເນາະ ກະຊິໄດ້ພໍ້ກັນໃໝ່ອີກຄລິບໜ້າ ບາຍບາຍ ສະບາຍດີ.